ສະບາຍດີ, ຄລິບນີ້ກະຊິມາອະທິບາຍເນາະ ກ່ຽວກັບຮູບແບບການບາກລາຍເນາະ, ເຊິ່ງໂດຍພື້ນຖານແລ້ວການແຕ້ມລາຍລາວ ໂດຍທົ່ວໄປແລ້ວ ສຳລັບພື້ນຖານຮູບແບບການບາກລາຍຈະມີຢູ່ຫ້າຮູບແບບເນາະ. ຮູບແບບທີໜຶ່ງແມ່ນການບາກລາຍແບບແຂ້ວປາ, ຮູບແບບທີສອງແມ່ນການບາກລາຍແບບຂະນອງສິງເນາະ, ຮູບແບບທີສາມແມ່ນຮູບແບບ ນ້ຳເຕີຍ ແລະ ຮູບແບບທີສີ່ແມ່ນຮູບແບບການບາກລາຍແບບກະດານງາ, ເຊິ່ງຮູບແບບທີຫ້າແມ່ນການບາກລາຍແບບເຄືອກູດເນາະ. ແຕ່ຊິຂໍອະທິບາຍວ່າ ການບາກລາຍເຄືອກູດ ກະແມ່ນໄດ້ມາຈາກເຄືອຂອງຜັກກູດເນາະ, ກະຄືໂດຍຫຼັກທຳມະຊາດຂອງນັກຈິດຕະກອນໃນເມື່ອກ່ອນ ເພິ່ນຈະອີງໃສ່ທຳມະຊາດເປັນຫຼັກໃນການຮຽນແບບ ໃນການ ແຕ້ມລາຍລາວເນາະ. ແຕ່ໂດຍພື້ນຖານແລ້ວ ການແຕ້ມລາຍລາວນີ້ ການບາກລາຍໂດຍພື້ນຖານແທ້ໆ ແມ່ນ ສ່ວນຫຼາຍແມ່ນຈະບາກລັກສະນະແບບແຂ້ວປາ ແລະ ບາກແບບຂະນອງສິງ ເຊິ່ງເປັນພື້ນຖານຂອງການບາກລາຍລາວເນາະ, ການບາກລາຍເນາະ. ທີນີ້ຊິມາຍົກຕົວຢ່າງເນາະ, ຕົວຢ່າງວ່າເຮົາແຕ້ມ ເປັນລັກສະນະລາຍກະດົກເນາະ, ສົມມຸດວ່າ ອາຈານຊິລອງອະທິບາຍ ຫຼືວ່າລອງແຕ້ມເປັນຕົວຢ່າງໃນການບາກລາຍໃນຮູບແບບຕ່າງໆເນາະ, ໂດຍຫຼັກໆແລ້ວ ຕົວຢ່າງວ່າ ຮູບແບບການບາກລາຍແບບແຂ້ວປາເນາະ. ຄວາມໝາຍການບາກລາຍແບບແຂ້ວປາ ກໍໝາຍເຖິງມາຈາກຟັນແຂ້ວຂອງປານັ້ນເອງເນາະ. ອັນທີສອງ ການບາກລາຍແບບຂະນອງສິງ ກໍແມ່ນໄດ້ຈາກ ສົນໜອງຂອງສິງເສືອນັ້ນເນາະ. ແລ້ວກະທີນີ້ມາ ອາຈານຊິລອງມາແຕ້ມເປັນຕົວຢ່າງໃນການບາກລາຍແຕ່ລະຮູບແບບເນາະ, ແຕ່ວ່າລັກສະນະແຕ້ມນີ້ຈະຍົກຕົວຢ່າງໃນການແຕ້ມດອກກະດົກເນາະ. ຮູບແບບທີໜຶ່ງເນາະ, ຮູບແບບການບາກລາຍແບບແຂ້ວປາເນາະ. ເຊິ່ງນີ້ ບາກລາຍແບບແຂ້ວປານີ້ ສ່ວນຫຼາຍຈະນິຍົມແຕ້ມ ຫຼື ນິຍົມໃຊ້ໃນຂັ້ນພື້ນຖານ ຫຼື ນັກຮຽນນັກສຶກສາທີ່ຝຶກແຕ້ມໃໝ່ເນາະ, ທີ່ບໍ່ທັນມີຄວາມຊ່ຽວຊານ, ບໍ່ທັນມີທັກສະທີ່ຄ່ອງແຄ້ວ, ສ່ວນຫຼາຍມັນຈະບາກແບບແຂ້ວປາເນາະ. ເຊິ່ງເຮົາຈະເຫັນໄດ້ໃນຮູບລັກສະນະພື້ນຖານ, ດອກພື້ນຖານຕ່າງໆເນາະ. ໃນບົດຮ່ຳບົດຮຽນເນາະ, ໃນ ຕຳລາຕ່າງໆຫັ້ນ ຂັ້ນພື້ນຖານ ສ່ວນຫຼາຍຈະບາກແບບແຂ້ວປາເນາະ. ຮູບແບບທີສອງເນາະ ຈະເປັນການບາກລາຍແບບຂະນອງສິງເນາະ. ຂະນອງສິງກໍໝາຍເຖິງສົ້ນໜອງຂອງສິງຫັ້ນແຫຼະເນາະ, ເອີ້ນວ່າຈະເປັນລັກສະນະ ມີຄົດຄ້ຽວໜ້ອຍໜຶ່ງເນາະ, ຕ່າງຈາກແຕ່ລະ ເຊິ່ງແຕ່ລະລັກສະນະຈະມີຄວາມແຕກຕ່າງກັນໃນຮູບແບບໃນການບາກລາຍເນາະ. ເຊິ່ງການບາກແບບຂະນອງສິງນີ້ເນາະ ກໍຈະງາມໄປອີກຮູບແບບໜຶ່ງເນາະ, ຈະມີຄວາມອ່ອນຊ້ອຍກວ່າແບບແຂ້ວປາເນາະ. ເນາະ ເຊິ່ງແຕ່ລະຮູບແບບກໍຊິງາມ ມີຄວາມແຕກຕ່າງກັນເນາະ, ແຕ່ວ່າຜູ້ແຕ້ມຈະຕ້ອງເຂົ້າໃຈວ່າ ການບາກລາຍຮູບແບບຕ່າງໆຫັ້ນ ຈະຕ້ອງກຳໄດ້ລັກສະນະພື້ນຖານຂອງການບາກລາຍຂອງລາຍລາວເນາະ. ອັນນີ້ແມ່ນລັກສະນະຮູບແບບທີສອງ. ບາດນີ້ຮູບແບບທີສາມເນາະ ເປັນການບາກລາຍແບບນ້ຳເຕີຍເນາະ. ການບາກລາຍແບບນ້ຳເຕີຍ ໝາຍເຖິງມາຈາກໃບໜາມຂອງໃບເຕີຍຫັ້ນ ໃບເຕີຍມັນຈະມີໜາມ ແລະ ນັກຈິດຕະກອນເພິ່ນຈະເບິ່ງລັກສະນະໃບໜາມເຕີຍຫັ້ນ ແລະ ມາປະດິດຄິດແຕ່ງບາກແບບ ຕັ້ງຊື່ໃສ່ການບາກແບບນ້ຳເຕີຍ ເຊິ່ງໂຕນີ້ຈະມີລັກສະນະ ເອີ້ນວ່າສະບັດອອກເນາະ ຫຼືວ່າດັດອອກຈາກຮູບແບບແຂ້ວປາ ແລະ ຂະນອງສິງໄປອີກຮູບແບບໜຶ່ງເນາະ ເຊິ່ງອາຈານຈະສາທິດໃນການແຕ້ມໃນແຕ່ລະຮູບແບບເປັນຕົວຢ່າງເນາະ ໂດຍເອົາຕົວຢ່າງໃນການແຕ້ມລາຍດອກກັນດົກ ແຕ່ຮູບແບບການບາກລາຍຈະແຕກຕ່າງກັນເນາະ ເຊິ່ງໂຕນີ້ແມ່ນການບາກລາຍແບບນ້ຳເຕີຍເນາະ. ບາດນີ້ການບາກລາຍແບບທີສີ່ ເປັນການບາກລາຍແບບ ເອີ້ນວ່າແບບກະດັນງາເນາະ. ແບບກະດັນງາໝາຍເຖິງການບາກແບບຄ້າຍໆກັບດອກກະດັນງາເນາະ ດອກກະດັນງາ ໃບກະດັນງາ ເຊິ່ງສ່ວນຫຼາຍເຮົາຈະເຫັນສິລະປະຢູ່ຫຼວງພະບາງເນາະ. ເຊິ່ງຈະເຫັນລາຍດອກກະດັນງາໃນວັດວາອາຮາມຕ່າງໆຂອງແຂວງຫຼວງພະບາງ ຈະມີລັກສະນະການບາກແບບກະດັນງາ ຫຼື ດອກດວງແບບກະດັນງາທີ່ເປັນເອກະລັກຂອງຫຼວງພະບາງ. ແຕ່ການບາກລາຍ ແຕ່ວ່າອັນສຸດທ້າຍຄືເປັນການບາກລາຍແບບເຄືອກູດເນາະ ໝາຍເຖິງເຄືອກູດມາຈາກດອກ ຫຼືວ່າຍອດຂອງຜັກກູດ ໃບຂອງຜັກກູດເນາະ ເຊິ່ງດັດຈາກສ່ວນໂຄ້ງຂອງໃບຜັກກູດເນາະ ແຕ່ວ່າຈະມີ ເອີ້ນວ່າຄື້ນ ເປັນລັກສະນະຄື້ນເນາະ ເຊິ່ງແຕ່ລະລັກສະນະມັນຈະມີການບາກລາຍທີ່ແຕກຕ່າງກັນ. ແຕ່ຖ້າຄົນບໍ່ເຂົ້າໃຈເນາະ ຫຼື ຄົນທີ່ບໍ່ລົງເລິກໃນວິຊາລາຍລາວ ກໍຈະບໍ່ເຂົ້າໃຈວ່າລາຍລາວຂອງເຮົາມີການບາກລາຍໃນຮູບແບບຕ່າງໆແນວໃດເນາະ. ອັນນີ້ແມ່ນອາຈານອະທິບາຍໃນຮູບແບບເປັນຕົວຢ່າງເນາະ ເຊິ່ງທີ່ຈິງແລ້ວມັນມີຫຼາຍດອກດວງທີ່ສາມາດນຳມາເປັນຕົວຢ່າງ ເຊິ່ງຄັ້ງນີ້ອາຈານອະທິບາຍເປັນຕົວຢ່າງຂອງລັກສະນະດອກພື້ນຖານລາຍດອກກັນດົກ.